ປະຊຸມໃຫຍ່ຜູ້ແທນນັກຮົບເກົ່າທົ່ວປະເທດຄັ້ງທີ 5 ທີ່ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 16 ຕຸລາ 2025 ຢູ່ທີ່ນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ຄັ້ງນີ້ ພາຍໃຕ້ການເປັນປະທານຂອງສະຫາຍ ພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ເປັນກຽດເຂົ້າຮ່ວມຂອງສະຫາຍ ພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ມີຜູ້ແທນສົມບູນທີ່ມາຈາກສະຫະພັນນັກຮົບເກົ່າແຫ່ງຊາດລາວ, ສະຫະພັນນັກຮົບເກົ່ານະຄອນຫຼວງວຽງຈັນ, ບັນດາແຂວງໃນຂອບເຂດທົ່ວປະເທດເຂົ້າຮ່ວມ. ໃນວາລະກອງປະຊຸມ, ສະຫາຍ ພົນໂທ ແສງນວນ ໄຊຍະລາດ ກໍໄດ້ກ່າວເປີດກອງປະຊຸມຢ່າງເປັນທາງການ. ສະຫາຍໄດ້ກ່າວວ່າ ກອງປະຊຸມຈະໄດ້ສະຫຼຸບຕີລາຄາຄືນການນຳພາຊີ້ນຳ ແລະ ປະຕິບັດໜ້າທີ່ການເມືອງ, ທິດທາງ, ຄາດໝາຍທີ່ກອງປະຊຸມໃຫຍ່ຜູ້ແທນນັກຮົບເກົ່າທົ່ວປະເທດຄັ້ງທີ 4 ວາງອອກ, ຍົກໃຫ້ເຫັນຜົນສຳເລັດ, ສິ່ງທີ່ຄ້າງຄາ ພ້ອມທັງສາເຫດ. ຈາກນັ້ນກໍຖອດຖອນເປັນບົດຮຽນເພື່ອຊີ້ນຳວຽກງານໃນຊຸມປີຕໍ່ໜ້າ. ພ້ອມກັນນັ້ນກໍກຳນົດທິດທາງຄາດໝາຍສູ້ຊົນ ໜ້າທີ່ຈຸດສຸມໃນ 5 ປີຕໍ່ໜ້າ 2026 ເຖິງ 2030 ແນໃສ່ສືບຕໍ່ຜັນຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກເຂົ້າສູ່ຊີວິດຕົວຈິງຂອງສະຫະພັນນັກຮົບເກົ່າແຕ່ລະຂັ້ນ ໃຫ້ເປັນແຜນງານໂຄງການ ແລະ ໜ້າວຽກອັນລະອຽດ ເພື່ອປະກອບສ່ວນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ບັນລຸຜົນຕາມລະດັບຄາດໝາຍທີ່ວາງໄວ້. ຈາກນັ້ນສະຫາຍ ພົນຈັດຕະວາ ພອນໃຈ ພັນທະວົງ ຮອງປະທານສະຫະພັນນັກຮົບເກົ່າແຫ່ງຊາດລາວ ກໍໄດ້ຜ່ານລາຍງານການເມືອງຕໍ່ກອງປະຊຸມໃຫຍ່ຄັ້ງນີ້ວ່າ ຕະຫຼອດໄລຍະ 5 ປີທີ່ຜ່ານມາ, ຄະນະພັກ, ຄະນະບໍລິຫານງານສະຫະພັນນັກຮົບເກົ່າໄດ້ຖືສຳຄັນ ແລະ ເອົາໃຈໃສ່ສຶກສາອົບຮົມການເມືອງແນວຄິດຂອງພະນັກງານ, ເອົາໃຈໃສ່ຈັດຕັ້ງຜັນຂະຫຍາຍແນວທາງການປ່ຽນແປງໃໝ່ທີ່ມີຫຼັກການຂອງພັກ, ມະຕິ, ຄຳສັ່ງ, ແຜນພັດທະນາເສດຖະກິດສັງຄົມເຂົ້າໃນຊີວິດຕົວຈິງຢ່າງເປັນຮູບປະທຳ, ປັບປຸງບູລະນະກົງຈັກການຈັດຕັ້ງສະຫະພັນນັກຮົບເກົ່າແຕ່ລະຂັ້ນມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ສາມາດເຄື່ອນໄຫວຕາມພາລະບົດບາດເປັນເສນາທິການໃຫ້ແກ່ຄະນະພັກຂອງຕົນໄດ້ເປັນຢ່າງດີ, ໄດ້ຕັ້ງໜ້າສຶກສາອົບຮົມການເມືອງແນວຄິດ, ປຸກລະດົມເຕົ້າໂຮມຄວາມສາມັກຄີຖັນແຖວນັກຮົບເກົ່າໃຫ້ເປັນຫຼັກແຫຼ່ງ, ຕິດພັນກັບການເຕົ້າໂຮມຄວາມສາມັກຄີປະຊາຊົນລາວບັນດາເຜົ່າ ແລະ ຊັ້ນຄົນຕ່າງໆໃນສັງຄົມຢ່າງເປັນປຶກແຜ່ນ, ອົບຮົມບົ່ມສອນ, ປູກຈິດສຳນຶກໃຫ້ແກ່ລູກຫຼານຄົນຮຸ່ນໜຸ່ມໄດ້ຮັບຮູ້ເຂົ້າໃຈ, ຈົດຈຳຜົນງານຄຸນງາມຄວາມດີ ແລະ ວິລະກຳອັນລ້ຳເລີດ ທີ່ນັກຮົບເກົ່າຮຸ່ນພໍ່ແມ່ປ້າລຸງອາວອາໄດ້ສ້າງໄວ້ ແລະ ສ້າງລູກຫຼານໃຫ້ກາຍເປັນຜູ້ສືບທອດພາລະກິດປະຕິວັດຕໍ່ໄປ. ພ້ອມກັນນັ້ນ, ພວກສະຫາຍກໍໄດ້ເອົາໃຈໃສ່ໃນການນຳພາຊີ້ນຳຊຸກຍູ້ຂະບວນການປະຕິບັດຂໍ້ແຂ່ງຂັນສາມດີ ຫົກຮັກສາ, ປະຕິບັດສອງວາລະແຫ່ງຊາດ ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ເປັນເຈົ້າການຊ່ວຍຄະນະພັກ, ອົງການປົກຄອງບ້ານ ເປັນຕົ້ນ ເປັນນາຍບ້ານ, ເປັນແນວໂຮມ, ຄະນະໄກ່ເກ່ຍ, ກອງຫຼອນ ແລະ ອື່ນໆ. ສາມ ອັນໄດ້ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໃຫ້ທ້ອງຖິ່ນຮາກຖານບ້ານໃນຂອບເຂດທົ່ວປະເທດມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ມີຄວາມສະຫງົບເປັນລະບຽບຮຽບຮ້ອຍ, ເສດຖະກິດມີການຂະຫຍາຍຕົວແຂງແຮງ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການປົວແປງດີຂຶ້ນເທື່ອລະກ້າວ. ພ້ອມດຽວກັນນັ້ນ, ບັນດາຜູ້ແທນກອງປະຊຸມຍັງຈະໄດ້ຮັບຟັງບົດລາຍງານການຈັດຕັ້ງປະຕິບັດແຜນພັດທະນາ 5 ປີ ຄັ້ງທີ 4 2021 ເຖິງ 2025 ແລະ ທິດທາງໃນ 5 ປີ 2026 ເຖິງ 2030 ຂອງສະຫະພັນນັກຮົບເກົ່າລາວ, ຮັບຟັງການປະກອບຄຳຄິດເຫັນຂອງກະຊວງປ້ອງກັນປະເທດໃນຫົວຂໍ້ ເພີ່ມທະວີສຶກສາອົບຮົມການເມືອງແນວຄິດໃຫ້ພະນັກງານນັກຮົບ ກ່ອນຮັບນະໂຍບາຍບຳນານ ເພື່ອປະກອບສ່ວນວຽກງານນັກຮົບເກົ່າໃນເງື່ອນໄຂໃໝ່ຂອງສູນກາງແນວລາວສ້າງຊາດ ໃນຫົວຂໍ້ ບາງບົດຮຽນໃນການຈັດຕັ້ງຜັນຂະຫຍາຍເນື້ອໃນສີ່ຮ່ວມ ລະຫວ່າງແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ອົງການຈັດຕັ້ງມະຫາຊົນ ແລະ ສະຫະພັນນັກຮົບເກົ່າແຂວງໄຊຍະບູລີ. ປະກອບຄຳເຫັນຫົວຂໍ້ ປັບປຸງການຈັດຕັ້ງສະຫະພັນນັກຮົບເກົ່າໃຫ້ໜັກແໜ້ນເຂັ້ມແຂງຢູ່ແຂວງໄຊຍະບູລີ. ກອງປະຊຸມຍັງຈະໄດ້ຄົ້ນຄວ້າ, ປັບປຸງ ແລະ ຮັບຮອງເອົາກົດລະບຽບ ແລະ ເນື້ອໃນຂໍ້ແຂ່ງຂັນສະຫະພັນນັກຮົບເກົ່າສະໄໝທີ 5 ເພື່ອໃຫ້ສອດຄ່ອງກັບເງື່ອນໄຂ ແລະ ສະພາບການໃໝ່, ແນໃສ່ຮັບໃຊ້ໃຫ້ແກ່ການຈັດຕັ້ງ ແລະ ເຄື່ອນໄຫວຂອງຄະນະບໍລິຫານງານສະຫະພັນນັກຮົບເກົ່າແຕ່ລະຂັ້ນສະໄໝທີ 5. ພິເສດ, ກອງປະຊຸມຍັງຈະໄດ້ຮັບຟັງການໂອ້ລົມຂອງສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງຈະເປັນທິດຊີ້ນຳໃຫ້ແກ່ການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະບໍລິຫານງານສະຫະພັນນັກຮົບເກົ່າແຫ່ງຊາດລາວຕື່ມອີກ.